ສະບາຍດີໝູ່ເພື່ອນໝົດສູ່ຜູ້ສູ່ຄົນເນາະ, ພົບກັນຄືເກົ່າເດີພີ່ນ້ອງເນາະ. ນີ້ກໍຊິພາທຸກຄົນມາເບິ່ງງົວເນາະ, ມາລ້ຽງງົວເດີພີ່ນ້ອງເດີ. ກັບບັນຍາກາດດີໆ ທົ່ງໄຮ່ທົ່ງນາ ພູຜາປ່າໄມ້ ທຳມະຊາດບ້ານເຮົາເນາະພີ່ນ້ອງເດີ. ກັບບັນຍາກາດຕອນເຊົ້າໆ ງົວກຳລັງກິນຫຍ້າເນາະພີ່ນ້ອງເນາະ, ປ່ອຍຢູ່ໃນສວນມັນຕົ້ນ. ຍາມແລ້ງນີ້ ສັດມັນຢາກຈ່ອຍແດ່ເນາະພີ່ນ້ອງເນາະ, ບໍ່ຄ່ອຍມີຫຍ້າກິນພໍປານໃດເດີພີ່ນ້ອງເດີ. ອາກາດຮ້ອນເນາະ ແຫ້ງແລ້ງເລີຍ ຮອດຍາມແລ້ງແລ້ວເດີພີ່ນ້ອງເດີ. ຕາມພາສາເດັກບ້ານນອກບ້ານນາເຮົາເນາະ, ຢູ່ກັບຝູງງົວຝູງຄວາຍ ລ້ຽງງົວລ້ຽງຄວາຍແຫຼະພີ່ນ້ອງເນາະ, ອາຊີບຫຼັກ ເພາະວ່າບໍ່ມີຫຍັງເຮັດເນາະ. ຍາມນີ້ເນາະ ຍາມແລ້ງບໍ່ມີຫຍັງເຮັດເນາະ, ໄດ້ແຕ່ເຝົ້າງົວເຝົ້າຄວາຍ ລ້ຽງງົວລ້ຽງຄວາຍເນາະ, ລ້ຽງແບບທຳມະຊາດບ້ານເຮົາເນາະພີ່ນ້ອງເດີ. ກັບບັນຍາກາດຕອນເຊົ້າໆ ແດດກຳລັງອ່ອນໆເລີຍພີ່ນ້ອງ ເຢັນສະບາຍເນາະ, ຢູ່ກັບທຳມະຊາດພູຜາປ່າໄມ້ ຢູ່ແຄມທົ່ງໄຮ່ທົ່ງນາແຫຼະພີ່ນ້ອງ. ບັນຍາກາດກໍດີໆເນາະ, ແສງແດດກຳລັງອ່ອນໆເນາະພີ່ນ້ອງເນາະ. ງົວກໍບໍ່ຫຼາຍເດີພີ່ນ້ອງເດີ ປະມານ 10 ກວ່າໂຕເນາະ. ໃຜລ້ຽງຫຼາຍ ໂອ້ ມີໂອກາດໄດ້ເງິນລ້ານເດີພີ່ນ້ອງເດີ. ເພາະວ່າຊຸມື້ນີ້ງົວກໍເປັນລາຄາເດ້ເນາະ, ງົວຄວາຍເປັນລາຄາໝົດ, ແບ້ກໍຍັງເປັນລາຄາເນາະ. ແຕ່ກີ້ແຕ່ເກົ່າຫັ້ນນະ ແບ້ບໍ່ຄ່ອຍຈະເປັນລາຄາພໍປານໃດເນາະ. ຊຸມື້ນີ້ ໂອ້ ແບ້ເປັນລາຄາເດີພີ່ນ້ອງເດີ, ລາຄາດີເນາະ. ຖ້າໃຜມີພື້ນທີ່ກວ້າງ ໄດ້ຮົ້ວໄດ້ສວນ ເຮັດຮົ້ວຄັກແນ່ ລ້ຽງແບ້ ມີໂອກາດໄດ້ເງິນລ້ານເນາະພີ່ນ້ອງເນາະ. ຂອບໃຈຫຼາຍເດີ ບາຍບາຍ ພົບກັນຄລິບໜ້າເນາະ.